ບ່າວມາລັກໝູ່ຂອງທາງເຈົ້າສາວອີກ. ໄປໃສລະ? ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະຕອນນີ້ເຮົາສອງຄົນກຳລັງຊິໄປງານແຕ່ງຂອງຍາດພີ່ນ້ອງຢູ່ໃກ້ໆເຮືອນນີ້ແຫຼະເນາະ ເຊິ່ງເປັນຊົນເຜົ່າກຶມມຸເນາະ. ຄືຊົນເຜົ່າກຶມມຸນີ້ ງານແຕ່ງຂອງເພິ່ນນີ້ຊິມີຫຼາຍໆສິ່ງຫຼາຍໆຢ່າງເນາະ ທີ່ວ່າມັນແປກຫູແປກຕາ ແລ້ວກະເຊື່ອວ່າຫຼາຍໆຄົນກະໜ້າຈະບໍ່ເຄີຍເຫັນເນາະ. ມື້ວານນີ້ນີ້ກະ ໂອ້ໂທ້ ຕອນທີ່ວ່າທາງຜູ້ເປັນເຂີຍບໍ ເພິ່ນເອົາເຄື່ອງເອົານັ້ນ ກຽມທີ່ວ່າຊິມາເອົາຜູ້ເປັນເມຍຫັ້ນໄປເຮືອນເພິ່ນນະ ແບບ ປາດໂທ້ ເພິ່ນເຮັດນີ້ຄັກຂະໜາດເນາະ ແບບເຮືອນນີ້ເກືອບແປພີ່ນ້ອງ. ຂ້າພະເຈົ້າກະໄດ້ຖ່າຍບັນຍາກາດເລັກໆນ້ອຍໆປະໄວ້ເນາະ ດຽວຊິເປັນແນວໃດກະໄປເບິ່ງພ້ອມໆກັນພີ່ນ້ອງ. ໂຕນີ້ກໍຄືເປັນບັນຍາກາດສົດໆໃນມື້ກ່ອນງານແຕ່ງເນາະ ຍາມແລງໆ ທາງຝ່າຍຂອງເຈົ້າບ່າວເນາະ ທີມງານຂອງທາງເຈົ້າບ່າວ ພ້ອມດ້ວຍເຖົ້າແກ່ລຸງຕາ ອີ່ຫຍັງຕ່າງໆ ກໍຊິພາກັນມາທີ່ເຮືອນຂອງທາງເຈົ້າສາວ ແລ້ວກະນີ້ ທີ່ເຫັນຢູ່ປັດຈຸບັນນີ້ກໍຄື ເພິ່ນກຳລັງຊິເປີດປະຕູເພື່ອເຂົ້າໄປຫາທາງຝັ່ງຂອງເຈົ້າສາວເນາະ. ບໍ່ຮູ້ນີ້ວ່າມີແນວນີ້. ນີ້ ຄືແບບເພິ່ນຊິຫຼິ້ນກັນໜັກຂະໜາດນະ ບາງຄັ້ງກະແມ່ນເຮືອນແມ່ນຫຍັງນີ້ກະເພກະມີ ແຕ່ວ່າໂຕນີ້ນີ້ກະຄ່ອນຂ້າງຊິເບົາໆບາງໆໜ້ອຍໜຶ່ງເນາະ. ຫຼາຍໆຜູ້ຫຼາຍໆຄົນພາກັນມາມຸງເບິ່ງ. ນີ້ ຈັງຫວະນີ້ພີ່ນ້ອງ ເຮືອນນີ້ເກືອບຊິລົ້ມເນາະ. ນີ້ ສາຍໄຟນີ້ໂອນເອນໄປໂອນເອນມາຢູ່. ແລ້ວກະຕອນນີ້ຄືທາງຝັ່ງຂອງເຈົ້າບ່າວນີ້ສາມາດເປີດປະຕູທີ່ວ່າຊິເຂົ້າໄປຫາທາງເຈົ້າສາວໄດ້ແລ້ວ. ຫຼັງຈາກທີ່ວ່າທາງເຈົ້າບ່າວເນາະ ເພິ່ນສາມາດເປີດປະຕູໄດ້ແລ້ວ ກະທາງເຖົ້າແກ່ລຸງຕາແມ່ນຫຍັງພວກນີ້ ເພິ່ນກະຊິພາກັນຂົນເຂົ້າຂົນຂອງຕາມຮີດຕາມຄອງຂອງເພິ່ນເນາະ ເປັນຜ້າຫົ່ມ ເປັນຜ້າເສື່ອ ເປັນມຸ້ງ ເປັນໝອນ ເປັນເລົ້າໄຫ ເປັນແມ່ນຫຍັງ ກະເພິ່ນກະຊິເອົາມາໄວ້ເຮືອນເຈົ້າສາວມື້ນີ້ເນາະ. ກະໂຕທີ່ບັນດາພໍ່ແມ່ພີ່ນ້ອງໄດ້ເຫັນຜ່ານໄປແຕ່ກີ້ ກະຄືເປັນບັນຍາກາດຂອງມື້ວານນີ້ເນາະ. ດຽວມື້ນີ້ນີ້ມັນຊິມີແມ່ນຫຍັງທີ່ວ່າແປກຫູແປກຕາ ແລ້ວກະຜູ້ແຊຜູ້ສາວຊົນເຜົ່າກຶມມຸນີ້ ເພິ່ນຊິແຕ່ງໂຕງາມສ່ຳໃດ ກະກຽມໄປຕິດຕາມຮັບຊົມພ້ອມໆກັນພີ່ນ້ອງ. ມື້ນີ້ນີ້ເມຍໄປນຳ ເມຍນີ້ງາມທີ່ສຸດແລ້ວພີ່ນ້ອງເອີຍ. ໂດຍຊ່ວງນີ້ມອບໃຫ້ທາງເຈົ້າຄຸນລຸງຕາທັງສອງເຈົ້າສອງຝ່າຍ. ເອົາ ກຽມພີ່ນ້ອງ ກຽມກັນເລີຍເດີ ກຽມກັນເລີຍເດີເນາະ. ລອງສະໝັກຢູ່ນີ້ເດີ. ໂອເຄນະທຸກຄົນ ຕອນນີ້ກະຮອດເວລາທີ່ວ່າທາງເຈົ້າບ່າວນີ້ຊິເອົາໂຕເຈົ້າສາວໄປບ້ານ. ເຈົ້າ ເຈົ້າ ເອົາ ເພາະສະນັ້ນເດີ ເຈົ້າຄຸນລຸງຕາທັງສອງສອງຝ່າຍມາລຳເພີນກັນນະ ມາ. ດຽວຊິມີການລັກໂຕເຈົ້າສາວເກີດຂຶ້ນພີ່ນ້ອງເອີຍ. ເພິ່ນນີ້ກໍຄືເຈົ້າສາວພີ່ນ້ອງເອີຍ. ແລ້ວເນາະ ພໍ່ແມ່ພີ່ນ້ອງ ຕອນນີ້ກະທາງອ້າຍເພິ່ນກະກຽມມາເປັນອັນນາ ອັນນີ້ເປັນແບບວ່າແປງເຫຼົ້າເຂົາ ແປງເຫຼົ້າເຂົາ ແປງເຫຼົ້າໄຫ້ ແປງເຫຼົ້າໄຫ້. ອໍ ແລ້ວຈະເອົາໄປເຮັດຫຍັງ? ເອົາໃສ່ຫົວ ເອົາໄປໃສ່ຫົວຜູ້ໃດ? ແມ່ນໆ ລະ ເອົາປ່ຽນກັນເລີຍ. ແມ່ນໆ ອັນນີ້ເອົາໄປໃສ່ເຂົາເລີຍ. ເອີ ແມ່ນ ແມ່ນຝ່າຍເຈົ້າບ່າວຫຼືເຈົ້າສາວ? ອັນນີ້ຝ່າຍເຈົ້າສາວ. ເອົາໃສ່ ເອົາໄປຍື່ນໃສ່ຝ່າຍເຈົ້າບ່າວ ຝ່າຍເຈົ້າບ່າວ. ໂອເຄນະທຸກຄົນ ຕອນນີ້ຢູ່ເທິງເຮືອນ ເພິ່ນກຳລັງກຽມຊິຍາດເອົາໂຕເຈົ້າສາວໄປເຮືອນຂອງເຈົ້າບ່າວ. ດຽວຊິພາທຸກຄົນຂຶ້ນໄປເບິ່ງພ້ອມໆກັນເນາະ. ໂຕຂອງເຈົ້າສາວນະ ຍາດເອົາໂຕຂອງເຈົ້າສາວ ເພື່ອທີ່ວ່າຊິໄປທາງບ້ານຂອງເຈົ້າບ່າວພຸ້ນລະພີ່ນ້ອງ. ໂຕນີ້ກໍຄືເປັນປະເພນີອີກໂຕໜຶ່ງເນາະ ທີ່ວ່າຂ້ອນຂ້າງຈະແປກ. ຄືເພິ່ນຊິເອົາໄມ້ຕອກ ເອົາໄມ້ແມ່ນຫຍັງນີ້ລະ ຟາດກັນ ນີ້ ຟາດກັນໄປຈົນຮອດເຮືອນຂອງທາງເຈົ້າບ່າວເນາະພີ່ນ້ອງ. ກະຊິພາກັນໄປຢູ່ທາງເຮືອນຂອງເຈົ້າບ່າວຕໍ່ ທາງເຮືອນຂອງຝັ່ງເຈົ້າສາວກໍຄືຊິຈົບສ່ຳນີ້ເນາະ. ສະພາບ ຄືໂດນລູກຫຼົງເວີຍພີ່ນ້ອງ ເລ່ນກ້ອງແມ່ງກໍ ຄືສ່ວນນີ້ເນາະພີ່ນ້ອງ ຄືໂດນຫໍເຂົ້າຫໍໜຶ່ງອ້າຍ. ມີຂອງແຖມ ທາງຝັ່ງເຈົ້າບ່າວມາລັກໝູ່ຂອງທາງເຈົ້າສາວອີກ. ໄປໃສລະ? ສະຫວັດດີຄັບ ຄືສະເພາະມື້ນີ້ນີ້ ມາເອົາແມ່ນຫຍັງກໍໄດ້ໝົດເດ້. ອັນນີ້ແມ່ນໃຫ້ລູກເຂີຍ ຄົນລັກ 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 ອັນນີ້ມາລັກເລີຍ ເມືອຊົມ ເມືອຊົມ ອັນນີ້ແມ່ນຂ້າລູກເຂີຍ ຂອງແຖມ ຂອງແຖມ. ໄປແລ້ວ. ຕະກີ້ຄິດວ່າຊິຈົບແລ້ວ ແຕ່ຍັງບໍ່ຈົບ ທາງຝັ່ງເຈົ້າບ່າວຍັງກັບມາລັກເອົາໝູ່ກັບໄປເຮືອນຂອງເຈົ້າບ່າວອີກ. ຄືໂຕນີ້ນີ້ບໍ່ແມ່ນສະເພາະແຕ່ໝູ່ເນາະ ຖ້າຫາກວ່າທາງເບື້ອງຝັ່ງເຈົ້າສາວ ທາງພໍ່ແມ່ຂອງເຈົ້າສາວນະ ມີແມ່ນຫຍັງເພິ່ນກະຊິມາອັນນັ້ນແຫຼະ ມີເປັດລັກເປັດ ມີໄກ່ລັກໄກ່ ມີໝູລັກໝູ. ຄືສະເພາະມື້ນີ້ນີ້ ເອົາແມ່ນຫຍັງກະໜ້າຈະບໍ່ຜິດເນາະ ຊິປະມານນັ້ນລະ. ຕອນນີ້ກໍຄືເປັນປະເພນີທີ່ວ່າມັນຂ້ອນຂ້າງຈະແປກໆ ຂອງຊົນເຜົ່າກຶມມຸທີ່ວ່າຍັງຄົງປະຕິບັດກັນ. ກະໂອເຄນະທຸກຄົນ ຕອນນີ້ກະຈົບພາລະກິດ ເຮົາກະຖ່າຍແບບເປັນ ຊິວ່າແນວໃດ ຮີດຄອງຂອງທາງຊົນເຜົ່າກຶມມຸເນາະ ໃນການແຕ່ງດອກແຕ່ງດອງຂອງເພິ່ນນີ້ລະ ກະຊິປະມານນັ້ນແຫຼະ. ແມ່ນ ນີ້ ເບິ່ງຜົນງານ ຄືສາເຫຼົ້າໄຫຄືຍັງເຕັມໂຕຢູ່. ແມ່ນເນາະ ເຮົາກະໄປຖ່າຍຄລິບກັບເຂົາເຈົ້າກໍປາເຮົານຳເນາະ ພີ່ນ້ອງ ຄືຫໍເຂົ້າຫໍອະໄລທຳໄມ ຢູ່ໂຕະຢູ່ຕັ່ງນະ ເຂົາເຈົ້າກໍເອົາຫຼຽວນຳມາເນາະ ພີ່ນ້ອງ. ຄືດຽວນີ້ນີ້ເພິ່ນຊິເຮັດເບົາບາງແລ້ວນະ ເອົາໄມ້ຕອກຟາດກັນຊື່ໆ. ແມ່ນ ຖ້າຫາກເປັນສະໄໝແຕ່ກ່ອນນີ້ ພີ່ນ້ອງ ເພິ່ນຊິເອົາໄມ້ກີບຮົ້ວຟາດກັນ. ດຽວນີ້ນີ້ມີແຕ່ສາເຫຼົ້າທີ່ເພິ່ນກຳຫວານ ສາເຫຼົ້າໄຫເນາະ ແລ້ວກະກັບໄມ້ຕອກ ໄມ້ຕອກມັດຫັ້ນເນາະ ເອົາຟາດກັນ. ຖ້າຫາກວ່າເອົາໄມ້ໃຫຍ່ກວ່ານັ້ນນີ້ ຢ້ານຊິມີຄົນໄດ້ເຈັບ ພີ່ນ້ອງ. ແມ່ນ ເນາະ ກະໂຕນີ້ກໍຄືເປັນຮີດຄອງ ເປັນປະເພນີທີ່ວ່າແປກໆຂອງຊົນເຜົ່າກຶມມຸເນາະ ທີ່ຂ້າພະເຈົ້າເຊື່ອວ່າຫຼາຍໆຄົນກໍໜ້າຈະບໍ່ເຄີຍເຫັນຢູ່ໃສມາກ່ອນ ກະຂ້າພະເຈົ້າເອງກໍເຊັ່ນດຽວກັນເນາະ ເຄີຍເຫັນແບບນີ້ມາຢູ່ປະມານສອງສາມຄັ້ງ ກະຢາກຖ່າຍ ຢາກເລົ່າໃຫ້ບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຟັງນຳກັນ. ແມ່ນ ມື້ນີ້ກໍຄືໄດ້ເລົ່າເປັນທີ່ຮຽບຮ້ອຍແລ້ວ ກະຄລິບນີ້ກະຊິມີປະມານນີ້ເນາະ ໄວ້ພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຕົວລາໄປແລ້ວ ສະບາຍດີ ສະບາຍດີ ບາຍບາຍ.